ອ້າວ ສະບາຍດີ ມາພົບກັບຊ່ອງກະຮອກນ້ອຍແຊນແນວອີກແລ້ວ. ມື້ນີ້ກະຊິພາມາກິນເຂົ້າຄືເກົ່າຫັ້ນແຫຼະ ມີຕຳບັກຫຸ່ງ ປີ້ງໄກ່ ໄກ່ປິ່ນ ແລ້ວກະມີຜັກ ກະສ່ຳທີ່ເຫັນນີ້ແຫຼະ ຜັກເຮົາກະ ເຂົ້າກະຖົງລະໂລ ມີແຈ່ວ ກັບນ້ຳປາ. ມາ ພາມາກິນ ຂ້ອຍຈະເປັນຄົນກິນ ເຈົ້າຊິເປັນຄົນເບິ່ງ. ເອົາ ມື້ນີ້ກິນຜູ້ດຽວ. ເຂົ້າໂອ້ຍ ໄກ່ ໄກ່ໂຕບັກໃຫຍ່ ນີ້ເຫັນບໍ່ ເຂົ້າໂອ້ຍ ເນື້ອໄກ່ຈ້ຳແຈ່ວ ມາ ມາເດີ ມາເດີ. ກອບ. ຫຍາບເລີຍ. ເຕັມປາກເລີຍ. ຕຳບັກຖົ່ວກັບຕຳບັກແຕງກະໃສ່ຈານດຽວກັນເດີ້ ມັນຊິລົດຊາດມັນຊິເຂັ້ມຂຸ້ນກວ່າເກົ່າ ມັນຈັ່ງຊິແຊບ. ມາ ສາຍດຽວ ສ່ຽວຫົວກ່ຽວ. ແຫນໄດ້ເດີ ຂໍໂທດຂໍອະໄພເດີ ແຫນໄດ້ເດີນີ້. ຫຍ້ຳດິ້ນຕົວເອງເວີຍ ແຊບຫຼາຍ ຫຍ້ຳດິ້ນຕົວເອງ. ມາແບບໃໝ່ ສົດຕຳໝາກຖົ່ວ ປະສົມຕຳໝາກແຕງ ສົດພ້ອມກັນເລີຍ. ຜູ້ດຽວກໍໂຕໜຶ່ງ ຈັກຊິເບິດຈັກບໍ່. ຈີກກອບ. ເບິດໄປແລ້ວສອງຂາ ດຽວສອງຂາ ສົດ. ຈັບສອງມື. ໄກ່ນີ້ບອກໄວ້ໄດ້ບາດນີ້ ລົດຊາດນີ້ ໂອ້ ສຸດຍອດ ນົວເລີຍນະ ລົດຊາດນີ້. ກອບນອກນຸ້ມໃນເລີຍ ສຸດຍອດ. ໂຕໜຶ່ງກໍຍັງບໍ່ເບິດ. ໄງ ມັນກໍເບິດໄປເຄິ່ງໂຕ. ນີ້ເບິດໄປເຄິ່ງໂຕ ຍັງໂຕໜຶ່ງ ໂຕບັກໃຫຍ່ໜຶ່ງ. ເອົາ ແລ້ວກໍຈົບສ່ຳນີ້ລະ. ນີ້ເຫັນບໍ່ ຕຳບັກແຕງ ຕຳບັກຖົ່ວປົນກັນ. ເອົາ ຈັ່ງໃດກໍຂໍຝາກຊ່ອງແດ່ເດີ ຊ່ອງກະຮອກນ້ອຍ Channel. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆຂອງເຮົາ. ຍັງມີຫຼາຍຄລິບ. ເອົາ ຂໍຂອບໃຈ.